ຢຽບຕີນໄປໄປມາໆກໍບໍ່ເຫັນ. ໄອ້ຄືໝູປ່ານ້ອຍ. ຊ່ວງນີ້ເປັນລະດູໝາກໄຟສຸກພີ່ນ້ອງ. ໂອ້ ອະລັງການງານສ້າງ ສຸກ ສຸກແບບວ່າສຸກແທ້ສຸກວ່າຊ່ວງນີ້. ສະບາຍດີທຸກຄົນເນາະ, ຕອນນີ້ເຮົາມາເລາະປ່າກັນ, ບັນຍາກາດອາດຈະມືດໆໜ້ອຍໜຶ່ງເດີ ເນື່ອງຈາກວ່າເຮົາມາຄ່ຳໜ້ອຍໜຶ່ງລະ. ຄືຖ້າອອກໄປນອກນີ້ມັນຈະບໍ່ມືດແບບນີ້ເນາະ. ນີ້ເຫັນບໍ່? ທາງນອກຍັງແຈ້ງຢູ່. ຄືມີກະລອກກິນຜົນລະໄມ້ປ່າທຸກຄົນເອີຍ. ມາກິນຜົນລະໄມ້ປ່າແລ້ວກໍເຮົາຊິມາ ນັ້ນ ເຮົາຍິງແລ້ວທຸກຄົນ, ເຮົາຊິໄປເກັບກັນ ຈະໄປຫາກັນ. ດຽວທຸກຄົນເອີຍ ບໍ່ຫາບໍ່ໄດ້ກິນ. ມັນກິນຜົນລະໄມ້ປ່າ ເຂົາເອີ້ນໝາກຫຍັງ ໝາກດຳໆ ແລ້ວກໍມັນຈະມີລົດຊາດຫວານໆ ຄົນກໍກິນໄດ້ຄືກັນ. ຕົກທາງໃດກໍບໍ່ຮູ້ ແປັບເດີ ດຽວຫາກັນ. ເມື່ອກີ້ມັນລົງມາພີ້ເນາະ, ເມື່ອກີ້ມັນລົງມານີ້ ແຕ່ບໍ່ຮູ້ວ່າມັນຕົກໃສ. ຖືກແລ້ວ ຖືກຕົວມັນລະ. ຕ້ອງຫາກ່ອນ. ມີໝາກໄຟເດ້ ແຕ່ວ່າໝາກໄຟມັນບໍ່ກິນນະ ເປັນຫຍັງ? ມາກິນໝາກອັນນີ້ ດຽວຊິຫາໝາກມັນໃຫ້ເບິ່ງ. ຕົວມັນກໍຍັງບໍ່ເຫັນ. ຈະມືດໜ້ອຍໜຶ່ງພີ່ນ້ອງເອີຍ. ນີ້ໆໆ ກິນໄດ້ ຄົນກິນໄດ້ຄືກັນ ນີ້ນະ. ມັນຈະມີລົດຊາດຫວານໆນະ. ນີ້ ໂອເຄ. ຫາກ່ອນ. ເມື່ອກີ້ຕາມນີ້ແຫຼະ. ຫາຍາກເວີຍ ມັນມືດແລ້ວທຸກຄົນ. ໂອ້ຍ ຢຽບໄປມາໆຢູ່ນີ້ ເຫັນບໍ່? ນີ້ເຫັນລະ. ຢຽບຕີນໄປໄປມາໆກໍບໍ່ເຫັນ. ນີ້ ເອີ້ນວ່າຮອກມູນເດີທຸກຄົນ ຮອກມູນ. ເອີຍ ເຫັນເລືອດ. ຕົວໃຫຍ່. ໂອ້ຍ ໂອເຄ ມັນເຫັນເລືອດທຸກຄົນ. ໂອ້ ອະນຸຍາດພີ່ນ້ອງເອີຍ ບໍ່ຫາກໍບໍ່ໄດ້ກິນ. ໂອເຄ ຕອນນີ້ເຮົາໄດ້ກະແຕຕົວໜຶ່ງອີກແລ້ວທຸກຄົນ ກະແຕ. ດຽວໄປຕາມຫາກັນ. ເອົາແບບພໍກິນນະ ເຮົາບໍ່ເອົາຫຼາຍນະ. ເອົາພໍແບບວ່າສອງຜົວເມຍພໍກິນ. ຕົກມານີ້ແຫຼະ ຫາຍໄປເຊວ. ນີ້ໆໆ ເຫັນລະ. ນີ້ຄືຕົວກະແຕເດີພີ່ນ້ອງເດີ. ກະແຕຈະເປັນລາຍໆ ຄືໝູປ່ານ້ອຍ. ໂອເຄທຸກຄົນ ວ່າຊິກັບບ້ານກັນ. ຂໍເອົາໄປເອາະຫຼາມ. ນີ້ເຫັນຫຍັງບໍ່ທຸກຄົນ? ໂອ້ ຕົ້ນອັນນີ້ພັດບໍ່ກິນ. ຊ່ວງນີ້ເປັນລະດູໝາກໄຟສຸກພີ່ນ້ອງ. ໂອ້ ອະລັງການງານສ້າງ ສຸກ ສຸກແບບວ່າສຸກແທ້ສຸກວ່າຊ່ວງນີ້. ໂອ້ ໄດ້ເວລາກັບບ້ານກັນແລ້ວ. ເຮົາຖິ້ມຖົງໄວ້ພີ້ ເຮົາມາແຕ່ຕອນສວຍພຸ້ນ ມາຫາຂອງກິນ ມາຫາຂອງປ່າເດ້. ນີ້ແຫຼະການໃຊ້ຊີວິດຢູ່ບ້ານນອກບ້ານນາ ຄັນບໍ່ຫາແບບນີ້ກໍບໍ່ໄດ້ກິນພີ່ນ້ອງເອີຍ. ຫວັງວ່າຫຼາຍຄົນເຄີຍຜ່ານຊີວິດແບບນີ້ເນາະ. ບາງທີຕອນນີ້ອາຍຸໃນຕົວເມືອງໃຫຍ່ໆໄປແລ້ວເນາະ ແລ້ວກໍໃຊ້ຊີວິດແບບຈະແຕກຕ່າງໄປຈາກຈຸດທີ່ເຮົາເຄີຍຢູ່ແບບນີ້ມາເນາະ. ອາດຈະໄປໃຊ້ຊີວິດແບບໃນເມືອງແລ້ວ ແຕ່ວ່າຫວັງວ່າຢູ່ໃນຄວາມຊົງຈຳຂອງໃຜຫຼາຍຄົນພີ່ນ້ອງເອີຍ ໃນວິຖີຊີວິດແບບນີ້. ນີ້ແຫຼະ ໂທ້ ມາແຕ່ມື້ສວຍ. ເປັນຫຍັງຄືເອົາບໍ່ເປ້ ມັນໜັກໂພດ ເພາະມີ power bank ມີ power bank ມີນ້ຳເດ້ ມີໝາກໄຟເດ້ ນີ້ເຫັນບໍ່ ຂອງ ໝາກໄຟນີ້ເກັບໄປສັກຄູ່. ຫິວນ້ຳ. ຄືຕອນແລກວ່າຊິບໍ່ຖ່າຍແລ້ວທຸກຄົນ ແຕ່ວ່າເຮົາຢາກໃຫ້ເຫັນບັນຍາກາດແບບບ້ານໆເນາະ ພໍຫາຍຄິດຮອດບ້ານ ເພື່ອ FC ຫຼາຍຄົນຫ່າງຈາກບ້ານໄປຢູ່ແດນໄກ. ບັນຍາກາດກາງຄືນປະມານນີ້. ຊ່ວງນີ້ຄ່ຳ ນານຄ່ຳເນາະ 6-7 ໂມງຈຶ່ງຄ່ຳນະ. ອັນນີ້ຢູ່ມືດໆຢູ່ ແຕ່ວ່າຖ້າອອກໄປນອກແລ້ວຈະຍັງແຈ້ງຢູ່ພີ່ນ້ອງ. ໂອ້ຍ ໂອ້ຍ. ໂອ້ຍ. ເຮົາຊິຖ່າຍໄປໃຫ້ເຫັນບັນຍາກາດ. ນີ້ກໍໝາກໄມ້ ໝາກໄມ້ປ່າທັງນັ້ນ. ໂອເຄ ຕອນນີ້ເຮົາອອກມາສວນແລ້ວ ເຫັນບໍ່? ພຸ້ນ. ທ້ອງຟ້າຍາມແລງພີ່ນ້ອງເອີຍ. ພຸ້ນເຮົາຈະເຫັນແສງໜ້ອຍໜຶ່ງ ຍິບຍັບຍິບຍັບຫັ້ນ ຄືສາວຄູເດີ ຢູ່ບ້ານສວນ. ນີ້ ຢູ່ນີ້ກໍມີໝາກໄຟອີກພີ່ນ້ອງເອີຍ ໝາກໄຟເຕັມ. ເຫັນບໍ່? ໂອ້ ເອົາໄວ້ໃຫ້ສັດກິນ ຫຼາຍພຸ້ນລະ. ເຮົາກໍເອົາພໍກິນໜ້ອຍໜຶ່ງ ໜ້ອຍໜຶ່ງ ແຕ່ລະມື້ກະ. ນີ້ຄືຄວາມສຸກທີ່ເຮົາສ້າງເອງ ຊີວິດແບບນີ້ເນາະ. ບາງທີຄົນເຮົານະ ອາດບໍ່ຮູ້ວ່າຜູ້ອື່ນເປັນບໍ່ ແບບວ່າເຮົາເຄີຍໃຊ້ຊີວິດຢູ່ໃນແບບສັງຄົມສອງແບບນະ ແບບໃນເມືອງແດ່ ໃນບ້ານນອກແດ່ເນາະ. ຄືຂ້ອຍເນາະ ເຕີບໂຕມາ ເກີດຢູ່ບ້ານນອກ ແຕ່ວ່າເຕີບໂຕມາຢູ່ໃນເມືອງນະ. ແຕ່ພໍເຖິງຈຸດໆໜຶ່ງ ເຮົາໂຫຍຫາເດ້ ໂຫຍຫາຊີວິດແບບນີ້ເນາະ ໂຫຍຫາແບບວ່າອະດີດເນາະ ໂຫຍຫາແບບວິຖີຊີວິດແບບບ້ານໆ ທີ່ເຮົາເຄີຍຜ່ານຕອນເປັນເດັກນ້ອຍຫັ້ນນະ ເວົ້າງ່າຍໆເນາະ. ຂ້ອຍຢາກກັບມາໃຊ້ຊີວິດແບບນີ້ ພໍໄດ້ກັບມາໃຊ້ຊີວິດແບບນີ້ ກໍຮູ້ສຶກວ່າເໝືອນໄດ້ຍ້ອນໄວກັບໄປເນາະ ເໝືອນໄດ້ກັບມາເປັນເດັກນ້ອຍອີກຄັ້ງ. ຄວາມຊົງຈຳເກົ່າໆ ມັນຈະໂຜຂຶ້ນມາໃນສະໝອງໝົດພີ່ນ້ອງເອີຍ ແລ້ວກໍເຮັດໃຫ້ເຮົາມີຄວາມສຸກໄປນຳ ຈົນລືມໄປວ່າເຮົາແຕ່ລະມື້ນະ ເຮົາເຮັດວຽກໜັກນະ ເພາະມັນມີຄວາມສຸກ ມີຄວາມສຸກໃນຕົວຂອງມັນເອງ. ໂອເຄທຸກຄົນ ຂອບໃຈທີ່ຕິດຕາມກັນເດີທຸກຄົນເດີເນາະ. ຖ້າບໍ່ມີ FC ຕິດຕາມ ບໍ່ມີ FC ກົດໄລກົດໃຈ ບໍ່ມີ FC ເບິ່ງກໍ ເຮັດໄປກໍບໍ່ມີກຳລັງໃຈທຸກຄົນ. ເຜີໆ ດຽວດົນໆ ໄປກໍຊິໄດ້ຫາຍໄປຕາມການເວລາຂອງມັນພີ່ນ້ອງເອີຍ. ຖ້າວ່າມີຄົນເບິ່ງ ມີຄົນຊົມຢູ່ ເຮົາກໍພະຍາຍາມຊິເຮັດຕໍ່ໄປເນາະພີ່ນ້ອງເນາະ. ໂອເຄ ກັບບ້ານກ່ອນ ກັບໄປຫາສາວຄູ. ຕອນນີ້ສາວຄູຢູ່ຄົນດຽວ.